ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໂມ Channel ເນາະພໍ່ແມ່ພີ່ນ້ອງ. ໂດຍທຸກຄົນ ຕອນນີ້ກໍເນາະ ພໍ່ຂອງເຮົາຢູ່ເທິງເຮືອນເທິງຊານທຸກຄົນ ຕອນແລງໆເນາະ ຍັງເຈັບປາກຢູ່ທຸກຄົນ ຍັງບໍ່ທັນເຊົາຢູ່. ຕະກະ ອາພີ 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 ເນາະທຸກຄົນ. ຕອນນີ້ກະສະພາບຊິຫົວຫຍຸ້ງຫົວຫຍອງທຸກຄົນ ຫຼັງຈາກມາແຕ່ນາ ມາແຕ່ນາກໍມາຕັ້ງແຕ່ 10 ໂມງພຸ້ນແຫຼະ ມັດເຂົ້າແລ້ວ ແລ້ວກໍມາ ພໍດີຝົນຕົກທຸກຄົນ. ຫົວຢູ່ບ່ອນອື່ນຕົກຄືກັນບໍ່ ບ້ານເຮົາບໍ່ ຕົກແຮງອີ່ຫຼີມື້ວານນີ້ ຈົນວ່າໃສ່ຂາເລັ່ງແບບປາກກໍຍັງທັນເຊົາທຸກຄົນ. ໂອ້ ຢູ່ເລິກເລີຍ ຍັງແສບເລີຍ ມື້ຄືນນີ້ກໍເດິກໆພຸ້ນເນາະ. ມັນຜິດຢາ ໂຫ ມັນຮ້ອນ ມັນແສບ ຕອນນີ້ກໍຮ້ອນຢູ່ທຸກຄົນ. ເບິ່ງແຜນັ້ນຄືຍຸບ ແຕ່ມັນຮ້ອນ ມັນແສບ ຈົນໄປກວດເນາະທຸກຄົນ. ມື້ວານນີ້ກໍໄປກວດເນາະ ໄປກວດເພິ່ນວ່າອີ່ຫຍັງແຫຼະ ເວົ້າຈັ່ງໃດວະ ລືມແລ້ວ ໝໍເວົ້າກໍໄດ້ ເຮົາກໍເປັນຄົນລືມງ່າຍແດ່ເນາະທຸກຄົນ. ພຽງວ່າຂາດວິຕາມິນເນາະ ໃຫ້ກວດເນາະ ມື້ວານນີ້ຂາດວິຕາມິນ B1 B2 ນີ້ແຫຼະ ຂາດວິຕາມິນ ໝໍກໍໄດ້ຈັດຢາໃຫ້ ແລ້ວກໍສັກຢານະ ສອງເຂັມ ວິຕາມິນຫັ້ນ ກໍໄດ້ຢາມາກິນເນາະ ແຜງໜຶ່ງ ແລ້ວກໍຢາມາອົມເນາະ ຖົງໜຶ່ງ ໄວ້ນະ ອົມເນາະ ມາທາໃສ່ແຜນີ້ແຫຼະ ຖົງໜຶ່ງ ໄປກວດເນາະ ແຖມຂີ້ສົບນີ້ກໍແຕກເຮົານະ ກໍຄືເພິ່ນວ່າຂາດວິຕາມິນເນາະ ມັນແຕກເລີຍ ຂີ້ສົບນະ ຂີ້ສົບແຕກ ຂີ້ສົບບໍ່ຄ່ອຍນະ ຄືໝູ່ ນັ້ນແຫຼະທຸກຄົນເອີຍ ໄປກວດໝໍເພິ່ນກໍວ່າຂາດວິຕາມິນ ເພິ່ນໃຫ້ເພີ່ມວິຕາມິນອີ່ຫຍັງ ແຕ່ອັນນີ້ນະ ເພິ່ນໃຫ້ຄະລຳປາແດກ ແລ້ວກະຄະລຳໄກ່ເນາະ ຄະລຳປາແດກ ແລ້ວກະໄກ່ ແລ້ວກະ ເພາະວ່າເພິ່ນກໍເວົ້ານະ ເປັນນີ້ກໍຊິເປັນໄດ້ຍັງນ້ອຍ ເພິ່ນວ່າ ເພິ່ນວ່ານະ ກໍແມ່ນຄວາມເພິ່ນ ເພາະວ່າເຮົານີ້ເປັນແຕ່ຍັງນ້ອຍ ກໍຊິເປັນດຸ ເພິ່ນວ່າ ພວກຂາດວິຕາມິນນີ້ນະ ແຕ່ກໍເບິ່ງຮ່າງກາຍເຮົາກໍຄືແບບວ່າ ກໍທຳມະດາຄົນຫັ້ນນະ ແຕ່ຍັງຂາດວິຕາມິນຢູ່. ນີ້ ໂຊະເຮົາຊິແຕກກັນນີ້ແຫຼະທຸກຄົນ. ໂອ້ ດຽວກິນກ້ອງຫຼັງ ເພ ເອົາເພ ອັນນີ້ ເອົາເພ. ໂອ້ ຢູ່ລົດ ອາເພ ໂອ້ ໂອ້ ບໍ່ມາໃຫ້ທຸກຄົນ ມາເພ ມາ ນີ້ ມາໄຕ່ໄມ້ນີ້ເດ້ ນີ້ ມາຢູ່ໄຕ່ໄມ້ເພ. ນີ້ໄຕ່ໄມ້ ນີ້ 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 ໄມ້ນີ້ ເອົາໄວ້ ເອົາໄວ້ ມາຊິຖາມນີ້ ມາຊິຖາມນີ້ ໃຫຍ່ແລ້ວແຮງດື້ ເອົາພີ້ໄວໆ ໂອ້ ຮອດບໍ່ມາທຸກຄົນ ໃຫຍ່ແລ້ວແຮງດື້. ລົດຊິໂຄມຫັ້ນ ລົດຫຼາຍເລີຍຮະ. ໂຈ້ ໄປຊະໂຈ້ ເນາະ ເອີ້ນກໍເພິ່ນບໍ່ມາຊ້ຳພຸ້ນ ຫຼົບໄປຫຼົບມາ ອີ່ພໍ່ກໍຊິຮ້າຍແຫຼະ. ເອົາທຸກຄົນ ພໍດີໄປຂົນເຂົ້າ ມື້ເຊົ້ານີ້ກໍຂົນແລ້ວໜ້ອຍໜຶ່ງ ກໍພໍດີຝົນຕົກ ຝົນກໍຕົກສອງເທື່ອອີກແລ້ວ ຂົນໜ້ອຍໜຶ່ງກໍຝົນຕົກ ແລ້ວກໍບຸນໄດ້ແບບວ່າ ຂົນເຂົ້າມາແລ້ວນະ ເພາະວ່າເຂົ້າກໍບໍ່ໄດ້ຫຼາຍປານໃດ ເພິ່ນໄດ້ອັນນັ້ນ ຂົນເຂົ້າມາແລ້ວ ເປັນໄອນຳ ຂົນເຂົ້າມາແລ້ວ ຝົນຕົກ ອັນນີ້ກໍຄຶ້ມຢູ່ ຜະດັງຢູ່ ແຕ່ວ່າຝົນຊິຕົກ. ກຳລັງຫຶມໆ ແລ້ວກໍອີ່ຫຍັງ ຄົນເຂົາເນາະ ທາງແມ່ເຮົາກໍລົ້ມ ຂົນເຂົ້າແລ້ວທຸກຄົນ ລົ້ມອັນນະ ກະເປົາງົວ ຫຼືວ່າເຂົ້າແຂງນີ້ແຫຼະ ຈົນຕື່ນ. ຈັກຊິຍ່າງໄດ້ຫຼືບໍ່ແລ້ວມື້ອື່ນ ຂົນເຂົ້າແລ້ວລົ້ມ ແຕ່ຄົນຊ່ອຍລູກໃຫ້ມັນແລ້ວຫັ້ນແຫຼະ ແຕ່ສຸດທ້າຍກໍລົ້ມ ລົ້ມຈົນພໍແຮງ ຈຶ່ງລຸກໄດ້ ແບບວ່າລົງນຳຄັນແຄນາຫັ້ນນະ ກຳລັງຊິລົງໃສ່ໄຮ່ນາ ພໍດີລົງແລ້ວເຂົ້າແຂງພໍດີກໍລົ້ມ ຂົນເຂົ້າແບກເຂົ້າ ເຂົ້າສາມໄຮ່ນ້ອຍ ຄົນມານີ້ ຢ້ານມັນບໍ່ແລ້ວ ຢ້ານຝົນຕົກ ເພາະວ່າຫາບກໍໜັກອີ່ຫຼີ ເບື້ອງລະສີ່ພອນກະ ເພາະວ່າເຟືອງມັນປຽກນະທຸກຄົນ ເຟືອງຊຸ່ມຫັ້ນໜັກແທ້ໜັກວ່າ ປະຈຳທຳມະດາ ອັນນີ້ເຟືອງມັນປຽກ ມັນເລີຍໜັກ ມັນຊຸ່ມ. ນ້ຳ ເຂົ້າ ຕອນນີ້ຝົນຕົກ ເພິ່ນວ່າຢາກໄປບຸນຍົງເຮືອ ມື້ອື່ນຈະຊິໄດ້ໄປຫຼືບໍ່ແຫຼະ ເພາະວ່າຢາກໄປຕັ້ງແຕ່ຢູ່ໃສ ຢູ່ດົງເຫັນ ເຂົາບໍ່ໄດ້ໄປ ແລ້ວຢາກໄປເບິ່ງຢູ່ນາກຸຈານວະ ໄປເບິ່ງເຂົາແຂ່ງເຮືອຫັ້ນນະ ເຂົາແຂ່ງເຂົາລຸຍ ຈັກຊິເປັນຫຍັງ ຈັກຊິໄດ້ໄປບໍ່ໄດ້ໄປ ມື້ອື່ນຄັນມັນບໍ່ເຈັບຄືຊິໄດ້ໄປ ເພາະວ່າເພິ່ນທາຢາຂຽວ ແລ້ວກິນຢາ ຄັນເຈັບແລ້ວກໍຍ່າງບໍ່ໄດ້ ແລ້ວກໍບໍ່ໄດ້ໄປ ເພິ່ນຫັ້ນຢາກໄປຕັ້ງແຕ່ດົງເຫັນພຸ້ນແຫຼະ ກໍເລີຍບອກເພິ່ນວ່າ ນາກຸຈານຍັງໄປວ່າຊັ້ນ ຢາກໄປເບິ່ງເຂົາຊ່ວງເຮືອຫັ້ນນະ. ຊິໄປນັ່ງເບິ່ງເພິ່ນວ່າ ຊິໄປແຕ່ເຊົ້າຈົນຄ່ຳພຸ້ນຈັ່ງມາວ່າຊັ້ນ ຢາກເບິ່ງ ແຕ່ບໍ່ຮູ້ວ່າຊິໄດ້ໄປຫຼືບໍ່ ຮູ້ວ່າຊິໄດ້ໄປຫຼືຈັ່ງໃດ ຄັນມັນເຈັບກໍບໍ່ໄດ້ໄປ ແລ້ວຄົນເຂົ້າມື້ດຽວກໍລົ້ມຊ້ຳ ຜູ້ເຖົ້າລົ້ມເນາະ ເພື່ອຊິລຸກໄດ້ ຄືເດັກນ້ອຍລົ້ມເດ້. ພໍຢູ່ນີ້. ນີ້ກໍຫຶ້ມໆຢູ່ຝົນນະ ເຂົ້າເຮົາກໍສຸກມາແລ້ວ ບາດນີ້ໄປເບິ່ງບາດນີ້ ສຸກຫຸ້ງມາເລີຍທຸກຄົນ ຫາກແຕ່ຝົນນີ້ລະຄຶ້ມຢູ່ຂ້າງໜ້າ ເຫັນບໍ່ ມືດຢູ່ ຂຽວລືມໆ ຂຽວລືມໆຢູ່ທາງນັ້ນ ຄືຝົນຊິຕົກຫັ້ນແຫຼະ. ບາງທີເຂົ້າສຸກມາແລ້ວ ບາດນີ້ຊິເອົານຳບໍ່ທັນ. ຝົນເນາະ ມັນແຮງ ເອົາເລຍໂລໃສ່ຄາລິງປັບປັບ ມານີ້ອີກ ລົມກໍໂຫຍໆ ປະດັງຫຶ້ມໆຢູ່ເດ້ ຝົນຊິຕົກ ຂຽວລືມໆ ແມ່ນແລ້ວທຸກຄົນ ຝົນຊິຕົກ ສະພາບ. ຕອນນີ້ກໍແດດອ່ອນໆ ຊ່ວງແລງໆ ບັນຍາກາດຕອນແລງໆ. ໂອ້ ແດດ ນີ້ແຫຼະທຸກຄົນເດີ ສຳລັບຄລິບນີ້ກໍປະມານນີ້ລະ ຂໍຕົວຈົບຄລິບລົງກ່ອນເດ້. ລູກຊາຍກໍມານອນເຝົ້າ ໂອ້ຍ ລູກຊາຍກໍນອນເຝົ້າເລີຍ. ສາວສີຍັງບໍ່ມາທຸກຄົນ ມານຳສາວຕາ ແຕ່ສາວຕາມາແລ້ວ ສາວສີໄປນານຳກັນຫັ້ນແຫຼະ ແລະເວບໍ່ໄດ້ໄປ. ນີ້ທຸກຄົນເດີ ຊິຂໍຕົວຈົບຄລິບພຽງເທົ່ານີ້. ຖ້າທາງເຮົາເວົ້າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ໄວ້ເຈີກັນຄລິບໜ້າ ສະບາຍດີ.